ບາຍດີ ມາຢາມແມ່ຕູ້. ເຖົ້າແລ້ວວ່າເນາະ ຄົນເນາະ. ເອົ້າ ກະສົມອາຍຸແຫຼະເນາະ. ເປັນຕາຢ້ານ. ຂ້ອຍຄືກັນ ວ່າເຖົ້າມາແຮງເກັ່ງ ຍັງສ່ຳນີ້. ເປັນຕາຢ້ານ ເອົາແທ້ເອົາວ່າ. ແມ່ນເດີ ພໍ່ໂຕຫັ້ນ. ເອີ ຕອນຂ້ອຍມາເພິ່ນອາບນ້ຳ ເພິ່ນອາບນ້ຳ. ກິນເຂົ້າແຊບຢູ່ບໍ່? ແຊບຢູ່. ດຽວນີ້ລາວກິນເຂົ້າບໍ່ຫຼາຍປານໃດໃດ໋. ບໍ່ຫຼາຍປານໃດ ກິນໜ້ອຍໜຶ່ງກະອີ່ມ. ແຕ່ກີ້ຫັ້ນກິນຫຼາຍ ດຽວນີ້ໜ້ອຍໜຶ່ງກະອີ່ມ. ມາຫຼິ້ນນຳແມ່ຕູ້ ມາຢາມ. ແມ່ຕູ້ກະແຂງແຮງ ອາຍຸ 88 ປີເດ້ເນາະຕູ້ເນາະ ແຂງແຮງ. ເສຍຄ່າໄຟຫຼາຍແມ່ນເດີ. ຄ່າໄຟຫວາ? ເອີ ຄ່ານ້ຳແມ່ນຄ່າໄຟ. ເກືອບແສນ. ຮະ? ເກືອບແສນ 99 ພັນ. ຄ່ານ້ຳຫະ? ຄ່ານ້ຳແພງ. ໄປຈ່າຍນະເດີ ອັນເສຍໃຊ້ນະ ແລ້ວຈັ່ງຮອດເກົ່າຈັ່ງ. ເອົ້າ ເຂົາບິນມາເດ້ຊັ້ນນະ ບິນມາເຂົາ 99 ພັນກີບ ກະສ່ຳນີ້ອີກພັນໜຶ່ງກະຮອດແສນ. ຊື້ໄປ ເສຍ 80 ວ່າ 86. ໂອ້ ຖືວ່າກະປະຢັດຢູ່ເນາະ. ເກືອບຮອດແສນ. ຂອງຂ້ອຍມີສອງເຮືອນເດ້ ສອງໃຊ້. ເອີ ຝົນຊິຕົກບໍ່? ແມ່ຕູ້ປີ້ງປາ. ປາເດ້ ຍັງໄມ່ໄດ້ກ້າງ. ກິນກະສະບາຍ. ກິນເຂົ້າເຊົ້າແລ້ວບໍ່? ກິນເຂົ້າເຊົ້າແລ້ວ. ອັນນີ້ກິນເຂົ້າທ່ຽງຫວາ? ຕູ້ຈີ່ບັກເຜັດ. ຈີ່ໝາກເຜັດສອງ ທັງສາມ ທັງສີ່ ສີ່ໜ້ອຍນີ້ກິນສອງມື້ສາມມື້ກະມີເບິດ ເຜັດ. ເອີ ເຜັດ. ຕົ້ນຕານເຮັດຫຍັງກິນ? ແຈ່ວໝາກເຜັດບໍ່? ເດັດຜັກຫອມຈະຄົບ. ເຮັດກິນເອງ.